ທີຕຳເຊ ສັດຕະວະແພດບ້ານໝາກເຟືອງ. ເອົາເພງພຽງ ໂອ້ ເດລີອອກນີ້ເນາະ ວ່າຕຳເຊນີ້. ໝາກນີ້ກໍຕ້ອງ ບໍ່ແຊບ ເປັນ ໝາກໃສ່ໝາກກໍບໍ່ແຊບເນາະ. ແຕ່ວ່າຕ້ອງ ຕອນເຊົ້າຕ້ອງໄດ້ຕຳກ່ອນຈັ່ງໄປວຽກເນາະ. ຜູ້ມັກ ຜູ້ບໍ່ມັກກໍຄືເວົ້າແລ້ວ ກິນນ້ຳຮ້ອນກິນນ້ຳສັ່ງແລ້ວ. ເຖົ້າແລ້ວຕຳຕະຫຼອດ. ຕິດແລ້ວເດ້. ຮະ? ຕິດແລ້ວກໍຕຳຕະຫຼອດ ບໍ່ເຈັບຫົວໄປໃສ່ບໍ່ໄດ້. ໂອ້ ຄັນບໍ່ກິນແລ້ວເຈັບຫົວເນາະ. ແມ່ນ. ໝາກມັນລະບໍ່ໄດ້ເນາະ ໝາກໃສ່ມັນເນາະ. ແຊບ. ໂອ້ ທີ່ຕຳເຊເພິ່ນ ເຂດບ້ານໝາກເຟືອງ ທ່ານເກິ່ງ. ແຕ່ວ່າ ໂອ້ ຕຳຫຼາຍສົມຄວນຊະເນາະນີ້ເນາະ ຈົນໝົດເນາະ ກາງເນາະ. ໂອ້ ສັນມີ. ໂອ້ ກ່ອນຊິອອກໄປເຮັດວຽກເຮັດຫຍັງ ຕ້ອງຕຳຕົວນີ້ກ່ອນເນາະ. ຄັນບໍ່ກິນແລ້ວເຈັບຫົວ ຜູ້ມັກ. ໂອ້ ສ່ຳກໍຄືເຮົາສູບຢານີ້ເນາະ. ແມ່ນ. ຫາກເປັນອັກຢາໄດ້ເຈັບທ້ອງເລີຍ. ເຂົາວ່າມັນດີ ດີເຈັບທ້ອງເນາະ. ນ້ຳຕົວຂຽວມັນນະ. ຕຳຂຽວໆເລີຍ. ຍົກມາແລ້ວບໍ່ໄດ້ຕົ້ມນີ້ເລີຍ ຕຳແລ້ວກໍເອົາຕົວນ້ຳຂຽວມັນແລ້ວກໍ ນະ ຂັ້ນຕອນເພິ່ນຊິຕຳແຊ່ ພີ່ນ້ອງເບິ່ງ ເພິ່ນຊິຕຳແນວໃດເນາະ. ວິທີໃດເນາະ. ວິທີໃດ ວິທີການ ຂັ້ນຕອນການຕຳບາດນີ້. ໂອ້ ໂອ້ ຕຳໃຫ້ໝຸ່ນ ຕຳໂລດເລີຍ ຕຳໂລດນະ. ມັນແໜ້ນຢູ່. ມັນຕ້ອງແຫຼກໄວ. ວ່າ ບໍ່ແໜ້ນມັນບໍ່ແຫຼກໄວ. ເນາະ ໂອ້ ໃສ່ຕຳນະ ສະເພາະເລີຍນີ້ເນາະ. ໂອ້ ນີ້ຂັ້ນຕອນການຕຳເພິ່ນວ່າ. ຜູ້ບໍ່ເຄີຍຕຳກໍບໍ່ເປັນເລີຍເນາະ. ບໍ່ເປັນເລີຍ. ຄັກໆໆ ຮາກຢາເຊ ໃສ່ນ້ຳຫຼໍ່ລື່ນມັນເນາະ. ແມ່ນ ໃຫ້ມັນອອກຂຽວນະ. ບໍ່ ມັນຈະແດງອີກ ໃສ່ນ້ຳ. ຄັນບໍ່ໃສ່ນ້ຳແລ້ວກໍແດງເນາະ. ດຽວເຮົາຕຳປະໄວ້ແລ້ວໃສ່ນ້ຳ. ໃຫ້ມັນຂຽວເນາະ. ຖ້າໝໍ້ນັ້ນຟົດກ່ອນນະ. ແລ້ວເອົາມາຈ້າວໃສ່ບາດນີ້. ແມ່ນ ຟົດແຫ້ງໃສ່. ໂອ້ ຕຳເຊ ດີທ້ອງດີໄສ້. ແບບລວກ ແບບລວກເອົາກໍໄດ້. ແບບໜຶ່ງລະແບບລວກ ແບບໜຶ່ງລະແບບ ໂອເຄ ຖ້ານ້ຳຟົດກ່ອນ ຮຽບຮ້ອຍເນາະ. ແບບລວກ. ຂັ້ນຕອນສຸດທ້າຍໃນການເຊ ມາ ເພິ່ນເອົາມາແລ້ວ ນີ້ ໃສ່ ນັ້ນລົດແມ່ນນະ ໄປເດີ. ໄປ ໂດຍ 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 ເຂົາ ແມ່ນເບຍ ເຊ ນັ້ນລົດຊຸມທານນະວະ. ເບຍ ເບຍໃໝ່ ເບຍໃໝ່ ນ້ຳເຊລະ ເອົາ. ໂອ້ ບໍ່ຮູ້ນຳເຂົາໄດ້ ເຂົາເອົາມານະ. ແມ່ນເຈົ້າມາ ເອົາ ເບິດໂຕນີ້ບາດນີ້. ແຊ່ນີ້ໃຫ້ມັນຂຽວກ່ອນ. ຄັກຂະໜາດ ດຽວສ້າງຕຳເພິ່ນໄດ້ເດ້ ຂຽວຄັກອີ່ຫຼີ. ເຂົາເມືອແລ້ວວະ. ເຂົາໄປແລ້ວເດ້. ໄປແລ້ວ ໄປທາງຫຼາຍແລ້ວ. ໄປທາງຫຼາຍແລ້ວ. ເອົາ ຢ່າລືມພີ່ນ້ອງ ຕິດຕາມທີ່ຊ່ອງຢູທູບ ບ່າວວິງນາກາຍເດີ ຕຳເຊຕຳຫຍັງເຮົາ ເຊ ເຊ. ຖ່າຍຈອກເຈົ້ານັ້ນນະ ມັນຂຽວ. ເດ້ ເດ້ ຖ່າຍເອົາເດ້ ເດ້ ຂຽວຄັກຂະໜາດເນາະ ປໍ ປານນ້ຳມັນຜັກນອກເນາະ. ອັນນີ້ ກຣີນທີເດ້ນີ້ ໂອ ເຄ.